ມື້ນີ້ວັນທີ 16 ຫົກມື້ລະ ມື້ກໍຄົບຮອບໜຶ່ງອາທິດ. ກໍຖືວ່າໃຊ້ຢາທຸກປະເພດແລ້ວ ແຕ່ຈົນຖືວ່າກາຍນີ້ກໍບໍ່ແມ່ນໃຊ້ແລ້ວ. ແມ່ນ. ເພິ່ນ ໝໍກໍແນະນຳວ່າ ຄັນແນວຊ່ຳນີ້ ມີແຕ່ວ່າສືບຕໍ່ຮັກສາຢູ່ບ້ານ. ແມ່ນ. ມີແຕ່ລາຍລະອຽດເບິ່ງ ປຶກສາໝໍແຕ່ເບິ່ງໜຶ່ງ ແລ້ວກໍຊິໄດ້ ຄັນເປັນໄປໄດ້ກໍຊິໄດ້ອອກ ແລ້ວກໍກັບໄປພັກຜ່ອນຢູ່ບ້ານເອົາ ກົວກັນຢູ່ນຳນັ້ນນະ. ຄັນອາການໜັກກໍຄ່ອຍກັບມາຕື່ມ. ຄືວ່າເລັ່ງໃຫ້ໄດ້ກິນຕົ້ມເຂົ້າພຽງພໍ. ຄັນຕົ້ມເຂົ້າພຽງມັນກໍໜຶ່ງກໍພັດສະດຸເຮົາກໍບໍ່ມີຊ່ອງວ່າງ ພະຍາຍາມເປື້ອນ ບໍ່ມີອັນລ້າງຫັ້ນນະ. ຊັ້ນໃດກໍລອງພະຍາຍາມໄລ່ເບິ່ງເບີແລ້ວໂທຫາເພິ່ນ. ໂດຍ ມີແຕ່ຊັ້ນກໍຊິອັນນ່າ ຊິໄດ້ຂອບໃຈ ຂອບໃຈເພິ່ນຄືນເອົາ 500,000 500,000. ຂອບໃຈເດີແມ່ເດີ ທີ່ວ່າສົ່ງເງິນສົ່ງຄຳມາປິ່ນປົວທາງລຸງຈັນເນາະ. ກໍຈັ່ງຊີ້ແຫຼະ ເຫັນຄືສະພາບທີ່ພວກເຮົາໄດ້ເຫັນນີ້ແຫຼະ. ສ່ວນເງິນນີ້ລູກກໍຊິໄດ້ໄປນຳໃຊ້ໃນການ ຫຍັງຕ່າງໆ ຊື້ ແມ່ນຫຍັງ ຊື້ຂອງຢູ່ຂອງກິນ. ສະບາຍດີທຸກທ່ານ ເຮົາມາຢ້ຽມພໍ່ເຖົ້າຈັນກັນ ເບິ່ງດີໄດ້ລອດຊັ້ນເນາະ ເນາະ. ຢູ່ຫ້ອງໃດຊັ້ນນະ? ເອົາມາຢູ່ນອກບໍ່ເຫັນ ເອົາສອກໄວ້ກ່ອນ. ເຮັດອັນນີ້ເລີຍ. ໂອເຄໄດ້. ໂອ້ ໄປເບິ່ງພໍ່ເຖົ້າຈັນກ່ອນ. ສ່ວນອາການຊົງໂຕລາວອອກຈາກຫ້ອງ ICU ມາແລ້ວຕອນນີ້ນະ. ໃສ່ແຕ່ນ້ຳເກືອລະລ້ານບໍ່ນີ້ ດຽວນີ້? ລາວກໍແໜ້ນເດ້ ກິນແຕ່ນ້ຳກັບນົມ ແຕ່ວ່າຂັດກັບວ່າຢາກເອົາອອກມື້ນີ້ນີ້ແຫຼະ. ລູກບໍ່ຕ້ອງເປີດເດີ ລູກບໍ່ຕ້ອງເປີດລູກ. ອໍ ກະເອົາ ບາງທີຊິໄດ້ອອກມື້ນີ້ ເພາະອາການຄືໄດ້ຊົງໂຕ ແລ້ວກໍຊິມີແຕ່ໄປຮັກສາຕໍ່ຢູ່ບ້ານເອົາເນາະ. ຢາກໍໃສ່ທຸກແນວເລີຍ ຈົນຄົບຮອບອັນຫົກມື້ມື້ນີ້. ໂອ້ ຫົກມື້ແລ້ວ ມື້ນີ້ວັນທີ 16 ມາແຕ່ວັນທີ 10 ເດ້. ມື້ນີ້ວັນທີ 16 ຫົກມື້ລະ ມື້ກໍຄົບຮອບໜຶ່ງອາທິດ. ກໍຖືວ່າໃຊ້ຢາທຸກປະເພດແລ້ວ ແຕ່ຈົນຖືວ່າກາຍນີ້ກໍບໍ່ແມ່ນໃຊ້ແລ້ວ. ແມ່ນ. ເພິ່ນ ໝໍກໍແນະນຳວ່າ ຄັນແນວຊ່ຳນີ້ ມີແຕ່ວ່າສືບຕໍ່ຮັກສາຢູ່ບ້ານ. ແມ່ນ. ມີແຕ່ລາຍລະອຽດເບິ່ງ ປຶກສາໝໍແຕ່ເບິ່ງໜຶ່ງ ແລ້ວກໍຊິໄດ້ ຄັນເປັນໄປໄດ້ກໍຊິໄດ້ອອກ ແລ້ວກໍກັບໄປພັກຜ່ອນຢູ່ບ້ານເອົາ ກົວກັນຢູ່ນຳນັ້ນນະ. ຄັນອາການໜັກກໍຄ່ອຍກັບມາຕື່ມ. ຄືວ່າເລັ່ງໃຫ້ໄດ້ກິນຕົ້ມເຂົ້າພຽງພໍ. ຄັນຕົ້ມເຂົ້າພຽງມັນກໍໜຶ່ງກໍພັດສະດຸເຮົາກໍບໍ່ມີຊ່ອງວ່າງ ພະຍາຍາມເປື້ອນ ບໍ່ມີອັນລ້າງຫັ້ນນະ. ແຕ່ວ່າກໍກິນຕ້ອງໄດ້ເບິ່ງລາຍລະອຽດຫັ້ນແຫຼະ ເພາະມັນກືນບໍ່ໄດ້ຫັ້ນນະ ມັນລີ້ນແຂງຄັກໜ່ວຍລີ້ນ. ອັນນັ້ນພໍດີ ອັນນ່າ ແມ່ເພິ່ນຝາກເງິນມາຊ່ວຍປິ່ນປົວລຸງຈັນເດ້ເນາະ ຢູ່ທາງວຽງຈັນພຸ້ນແຫຼະ. ກໍຂໍໂທດຫຼາຍໆເນາະ ລືມຖາມຊື່ເພິ່ນຊ້ຳເນາະ ເພາະວ່າຕອນນັ້ນໂທມາ ເພິ່ນຝາກມາໃຫ້ຊ່ວຍປິ່ນປົວນຳລຸງຈັນເດີ ຊັ້ນ 500,000 ກີບ. ເບິ່ງນັບເບິ່ງດູ ກໍວ່ານັບມາແຕ່ພຸ້ນ. ເພິ່ນໂທມາເຟສບຸກນະ? ໂທເບີສ່ວນຕົວ ເພາະແຕ່ກີ້ເຄີຍ ເພິ່ນແຕ່ກີ້ເຄີຍເປັນອັນນ່າ ເຄີຍມາຢູ່ໄຊຍະນີ້ແຫຼະ ເພິ່ນກໍເປັນແພດຢູ່ໄຊຍະນີ້ແຫຼະ ໝໍນີ້ແຫຼະ ຫຼາຍ 30 ປີຫຼັງພຸ້ນບໍ. ຊັ້ນໃດກໍລອງພະຍາຍາມໄລ່ເບິ່ງເບີແລ້ວໂທຫາເພິ່ນ. ໂດຍ ມີແຕ່ຊັ້ນກໍຊິອັນນ່າ ຊິໄດ້ຂອບໃຈ ຂອບໃຈເພິ່ນຄືນເອົາ. 500,000. 500,000. ຂອບໃຈເດີແມ່ເດີ ທີ່ວ່າສົ່ງເງິນສົ່ງຄຳມາປິ່ນປົວທາງລຸງຈັນເນາະ. ກໍຈັ່ງຊີ້ແຫຼະ ເຫັນຄືສະພາບທີ່ພວກເຮົາໄດ້ເຫັນນີ້ແຫຼະ. ສ່ວນເງິນນີ້ລູກກໍຊິໄດ້ໄປນຳໃຊ້ໃນການ ຫຍັງຕ່າງໆ ຊື້ ແມ່ນ ຊື້ຂອງຢູ່ຂອງກິນ ມາກຽມໃນຂໍ້ຕໍ່ໄປ ຊິວ່າໄດ້ຂ້າວເຈົ້າເດ້. ຊື້ຢາເດ້. ຂອບໃຈຫຼາຍ ຂໍໃຫ້ແມ່ຢູ່ດີມີແຮງເດີ ຈະເລີນລ່ຳລວຍ. ໃສ່ຄວາມຈິງໃຈໃນຄັ້ງນີ້ ຂໍໃຫ້ໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າເດີ ສາທຸເດີ. ໂດຍ ກໍໂມທະນາບຸນນຳເນາະແມ່ເນາະ. ເອົາບຸນຊ່ອຍກັນ. ເພິ່ນເອົາເງິນມາຊ່ອຍເຮົາເດີ 500,000 ເດີ. ບໍ່ມື່ນຕາເລີຍ. ແຕ່ວ່າກໍແຄ້ນໄດ້ແລ້ວ ຊື້ເຂົ້າໂຈກຊື້ຫຍັງໄດ້ເນາະ. ເຂົ້າໂຈກກິນໄດ້ບໍ່? ມັນຊິງ່າຍກວ່າບໍ່? ອັນເປັນໂຈກປ້ອງນະ. ກໍລອງເບິ່ງ ບາງທີກໍໂຈກຫັ້ນ ແຕ່ວ່າມັນມີເຄື່ອງປຸງຕ່າງຫາກບໍ່? ມັນແຍກບໍ່ ຫຼືວ່າມັນປຸງປົນນຳກັນ? ເຄື່ອງປຸງນຳກັນເລີຍ. ອໍ ກໍເບິ່ງເອົາຕົວແນວອ່ອນໆຫັ້ນ ຄືຊິບໍ່ເຜັດຫຼາຍກໍບໍ່ເປັນຫຍັງ. ບໍ່ເຜັດ. ເຜັດເນາະ. ເຂົ້າໂຈກບໍ່ເຜັດເລີຍ. ເອົາຊື້ຕົວນັ້ນແຫຼະ. ແມ່ນແຫຼະ ຊື້ເຂົ້າໂຈກເພິ່ນ ເປັນກ່ອງ ແລ້ວເຮົາກໍແບ່ງເອົາ ເປັນຜູ້ໃດບໍ່ໝົດດອກ ມັນຢູ່ໃນຖົງຊອງເນາະ ເຮົາກໍແບ່ງຕົ້ມເທື່ອລະໜ້ອຍ ແລ້ວກໍແພັບໄວ້ ມັນໜ້າຈະໄດ້ກິນກໍໄດ້ ບ່ວງສອງບ່ວງຊິບໍ່ ຄັນກິນໄດ້ກໍໄດ້ ເຮົາຊິບໍ່ຍາກໄປຕົ້ມແລ້ວ. ຈະໄດ້ເອົາໄປຊື້ເລີຍ ຊື້ເຂົ້າໂຈກນີ້ແຫຼະ. ຊື້ເຂົ້າໂຈກ ຊື້ແພມເພີດໄວ້ບໍ່ລະ ແລ້ວເອົາຫຍັງໄວ້ ເອົາແລ້ວແຕ່ສະດວກ. ສ່ວນແພມເພີດຫັ້ນ ແລ້ວກໍທຸກຢ່າງ ອາດຈະເປີເບາະຫຍັງ ກໍໄດ້ຊື້ມາແລ້ວ ຖືວ່າເປັນອັນແນວແມ່ເຈວອນເພິ່ນຊ່ວຍ 100 ຫຼຽນ. ອັນນີ້ກໍຊິແມ່ນລະ ອັນນີ້ກໍຊິເອົາໄປຊື້ອັນໂຈກເລີຍ. 500,000 ນີ້ຊິຊື້ໝົດເລີຍນະ. ຊື້ໝົດເລີຍ. ໂອ້ ດີໃຈ ດີໃຈ ພີ່ນ້ອງ ໄດ້ເຂົ້າໂຈກໃຫ້ເຮົາຄືກັນລະ. ເອົາແຕ່ຊື້ຫຍັງກໍຊື້. ກໍບາງເທື່ອເຮົາຢູ່ຄົນດຽວ ບໍ່ມີການປຶກ ບໍ່ມີຜູ້ທີ່ໃຫ້ຄຳປຶກສາ ກໍລືມໄປບໍ່. ມັນຫຼາຍເລີຍ ມັນຫຼາຍອັນເດ້ ແລ້ວກໍຕັນໄປເດ້. ເລື່ອງລູກເຫັບກໍມາເຝົ້ານຳ ເຝົ້າບຸນນຳ ເຝົ້ານຳຈົນອີ່ແມ່ກໍເມືອເມື່ອກີ້. ເພາະວ່າຕອນຄືນລາວໄດ້ ແມ່ບຸນນຳໄດ້ມາຊ່ວຍເຝົ້າເນາະ ຊ່ວຍເຝົ້ານຳອີກຕື່ມເທື່ອໜຶ່ງ. ແລ້ວແກ້ວນີ້ກໍມານຳ ຮັກມາເປັນບາງໄລຍະຊື່ໆ ມາຢ້ຽມຢາມ ມື້ລະໜ້ອຍ ໃຈທີ່ວ່າບໍ່ປະບໍ່ຖິ້ມກັນ. ມື້ລະເວລາສອງເວລາວ່າຊັ້ນນະ ມັນ ມື້ນີ້ບັງເອີນຖືວັນອາທິດເດ້. ແມ່ນລະ ວັນເສົາອາທິດ ແລ້ວກໍເພິ່ນກໍມີເວລາມາຢາມຕະຫຼອດ ພີ່ນ້ອງ ແຕ່ວັນຈັນຮອດວັນສຸກກໍຄືວ່າແຫຼະ ໄດ້ມາແຕ່ຕອນແລງ ການ ຊິໄດ້ພາເບິ່ງໝໍ ແລ້ວກໍຊິໄດ້ມານຳກັບ. ທາງນັ້ນເຫຼື້ອມ ມັນກອງສະແດດ ຫົກມື້ເຂົ້ານີ້ແລ້ວເນາະ. ແມ່ນ. ອາການກໍຄືຊິແມ່ນແຂນແລ້ວ ແຕ່ວ່າເລີ່ມຊົງຕົວ. ແມ່ນ. ຊິໃຫ້ດີຂາດກໍຍັງບໍ່ທັນດີຂາດເທື່ອ. ແມ່ນ. ໄດ້ ໂອ້ ມາບວກກັບເຖົ້າກັບແກ່ແດ່ ແລ້ວກໍບວກເຂົາເຈົ້າທີ່ວ່າເວົ້າແຕ່ມື້ຊື່ນີ້ ຜ່ານມາກໍຫາກໍເລີ່ມມາກິນອີ່ມກິນແຊບຢູ່ນຳບຸນນຳ 2-3 ປີມານີ້. 3 ປີມານີ້ ໂອ້ ແຕ່ກີ້ນີ້ກໍຕາມສະຖາກຳ ຕາມທີ່ວ່ານີ້ ຕາມວິຖີເຂົາເຈົ້າຫັ້ນເນາະ. ຄັນມີຜູ້ມາປ່ຽນໃຫ້ກະອອກໄປກິນເຂົ້າຊອຍ ມາ ອ້າຍກະຮັກດີເຮັດເຂົ້າຊອຍກິນ. ຄືຊິບໍ່ທັນ ຂອບໃຈຫຼາຍ. ກໍຊິກຽມວ່າເລື່ອງແລ່ນເອກະສານແດ່ ແລ້ວກໍຊິຊອກຊື້ຫຍັງພວກມຶງເດນີ້ ເປັນເພີດຫຍັງໄດ້ໝົດລະ ເປັນເພີດຜ້າອັດດັງອັດປາກ. ໄປແວ່ນຳອັນທາງນີ້ເອົາສະເກາະ ອັນຜູ້ເຂົາຂາຍຢານະ ຮ້ານຂາຍຢານະ ຮ້ານນີ້ບໍ່ມີ ອ້າຍໄປແວ່ຖາມຮ້ານສອງຮ້ານ ອ້າຍບໍ່ມີ ອ້າຍກໍອອກມາເລີຍ. ແລ້ວລືມຄິດວ່າອັນນ່າ ຮ້ານຂາຍຢາເດ້ ຮ້ານຂາຍຢາຊັ້ນມາມີແຕ່ ອ້າຍສະເລັງມາທາງນີ້ມີແຕ່ຮ້ານດຽວ ທີ່ເລັງຫັ້ນນະ ແລ້ວເຂົາບໍ່ເປີດມື້ນີ້ນະ ກໍເລີຍຂີ່ມາເລີຍ. ແມ່ນອອກມານີ້ມື້ເຊົ້ານີ້ນີ້ ນີ້ມື້ກີ້ນີ້ ພໍດີຄິດລະອັນນັ້ນນີ້. ພວກເຮົາໄປກິນເຂົ້າມາແລ້ວກະໃຫ້ເພິ່ນນີ້ ໃນເຄື່ອງອັນນີ້ ກິນກຽມກັບບ້ານເລີຍ. ອໍ ອັນນີ້ເປັນແມ່ເຈວອນເພິ່ນເນາະ ສົ່ງມາ 100 ຫຼຽນ. ນີ້ເປັນເພີດນີ້ ຜ້າເຊັດ ແລ້ວກໍຜ້າ ຫຍັງ ຍັງກະຖົງມືເດ້. ຫຍັງຖົງມືເນາະ ເບິ່ງຖົງມືກະອັນນັ້ນ ເອົາໄປເບິ່ງຫັ້ນຕື່ມເອົາ. ເບິ່ງຮ້ານອັນນ່າ ຮ້ານຂາຍຢານີ້ມີຢູ່ນີ້ ລຸງເຜົາຫັ້ນ ແລ້ວກໍໂຕທາງໜ້າຫັ້ນ. ແລ້ວເພິ່ນເອົາຕື່ມກ່ອນ ເພາະວ່າມັນຢູ່ເຂດນັ້ນບໍ່ມີຂອງຜູ້ເຖົ້າ. ຫຼືວ່າໃສ່ອັນເພິ່ນອັນແບບບຸນມີເດ້ບໍ່ XL. ກໍຊິເປັນຫຍັງ ອັນນີ້ກໍຂອງເດັກນ້ອຍ ຈິກຂ້າງອອກເລີຍຫັ້ນນະ ກໍໄດ້ຄືກັນອັນນັ້ນນະ ແຕ່ຫາກມັນຕ້ອງໄດ້ນຸ່ງແຕ່ຂາຂຶ້ນເມືອຫັ້ນບໍ່? ຄືອັນນີ້ມັນສາມາດເອົາໃສ່ກວນໄດ້ເລີຍເນາະ. ແນວນັ້ນກໍໄດ້ ຄັນມັນຈຳເປັນກໍສຸບມັນເລີຍ ເວລານັ້ນກະຈິກແລ້ວກໍຄົນຜູ້ນ້ອຍໆ ດຽວນີ້ ເຮົາເບິ່ງເນາະ ຜູ້ເຖົ້າຢູ່ແຕ່ຕົວນ້ອຍ. ໂອ້ ດີໃຈແລ້ວແມ່ ຈະວ່າຈະມາເພິ່ນບໍ່ຖິ້ມບໍ່ປະເນາະ. ເຮົາກໍເບິ່ງແຍງຕະຫຼອດເລີຍ ເປັນຫ່ວງເປັນໃຍຂະໜາດເລີຍ. ນີ້ເບິ່ງນະ ອາການແລ້ວກໍຖືວ່າເປັນອັນນີ້ເລີຍໄດ໋. ເມື່ອຍ ເບິ່ງ ບາງທີກໍຄັນນັ້ນກໍຄັນໄດ້ອອກມື້ນີ້ແທ້ກໍຮັກດີ. ວັນເສົາອາທິດອາດຈະນຳໄປເບິ່ງຕື່ມ. ໄດ້ ຕອນນີ້ກໍໃຫ້ທາງສາວນົກນຳພາບ່າວເຟືອງພາກັນອະນາໄມເຮືອນສາວຕິກ. ເຮືອນສາວຕິກນີ້ພີ່ນ້ອງເອີຍ ຢ່າສູ່ເຂົ້າໃຈຜິດວ່າເຮືອນຫຼັງໃໝ່ ເຮືອນຫຼັງເກົ່າພີ່ນ້ອງເນາະ ທີ່ແມ່ເຈວອນເນາະ ປຸກໃຫ້ນະພີ່ນ້ອງເອີຍເນາະ. ເອີ ເຮືອນໂຕເທບສັງກະສີເກົ່າຫັ້ນນະເນາະ. ແມ່ນ ແຕ່ບ່ອນຂ້າງບ່ອນອາບນ້ຳແຕ່ກີ້ຫັ້ນນະ. ແມ່ນແຫຼະ. ແລ້ວກໍ ເລີຍເຮັດຈັ່ງໃດ? ດຽວນີ້ຫັ້ນແມ່ເຖົ້າແພດກໍເລີຍຫອບເຄື່ອງມາຢູ່ຫັ້ນຖ້າແລ້ວດຽວນີ້. ຢູ່ໃສ? ຢູ່ເຮືອນສາວຕິກ ບ່ອນທີ່ວ່າເກັບຈະເອົາພໍ່ເຖົ້າຈັນມາຢູ່ນີ້. ເອົ້າ ເປັນຫ່ວງຂະໜາດ. ເອີ ເຄື່ອງລາວນີ້ລາວເກັບມາແມ່ນໝົດ. ເອີ ລາວເອົາເຄື່ອງພໍ່ເຖົ້າຈັນປະໄວ້ຫັ້ນ. ເອີ ແລ້ວລາວກໍຊິມານອນຫັ້ນກໍ ຊິມາເບິ່ງກັນນັ້ນເນາະ. ເອີ ລາວກໍ ນີ້ແຫຼະຄວາມຮັກເນາະ. ເຄີຍເປັນພໍ່ແມ່ກັນແຕ່ກີ້ເດ້. ແມ່ນ ພໍ່ເຖົ້າຈັນກັບແມ່ເຖົ້າແພດນີ້ນະ. ຢາກເຫັນຕອນເພິ່ນຢູ່ນຳກັນແຕ່ກີ້ ເດີ. ພໍດີແລ້ວ ເຄີຍເບິ່ງກັນແນວໃດ ເນາະ. ມາຕອນເຖົ້າກໍຍັງໄດ້ເບິ່ງກັນຢູ່. ຕິແມ່ນລຽບເຜົາບໍ່ເຫັນໃຜລະໂອ ແຕ່ຜູ້ເຖົ້າຢູ່ສ່ຳນີ້ນີ້ເດ້ ສອງຄົນນີ້ເດ້. ເພິ່ນກໍຄິດວ່າມັນພໍ່ເຖົ້າຈັນຕາຍແລ້ວ ເຫັນແຕ່ເຮົາຫ່າງໄປໝົດແລ້ວເດ້. ແລ້ວລາວກໍຫໍ່ເຄື່ອງມາແມ່ນໝົດ. ເອົ້າ ແມ່ເຖົ້າແພດນີ້ເປັນຈັ່ງໃດ ຢ້ານຄົນ ແຕ່ວ່າເຄື່ອງຄົນຕາຍເອົາມາໃສ່ເນາະ ຄືເຄື່ອງແມ່ເຖົ້າບຸໃສ່ມາຕົວນີ້. ແຕ່ວ່າຕອນນີ້ເຮົາກໍຊິສອນວ່າບໍ່ໃຫ້ເຂົາເຈົ້າຢ້ານ ແລ້ວເຂົາເຈົ້າກໍບໍ່ຢ້ານແລ້ວ ມີແຕ່ເຮົາຢູ່ຫັ້ນ. ມັນເລື່ອງເຊື່ອເຮົາຄືແມ່ເຖົ້າບຸນີ້ ເຂົາກໍບໍ່ຢ້ານນັ້ນ. ຖ້າເບິ່ງອັນ ໄປຮັກສາຢູ່ຫັ້ນເອົາກໍດີ. ເພາະວ່າອັນຄັນເຮົາບໍ່ໄປ ເອົາໄປຢູ່ເຮືອນນະ ພວກນີ້ເນາະ ຄືເຮົາເຝົ້າຕົງເລື່ອງກັນ ຄັນຖ້າຄວາມຮ້າຍບໍ່ກ່າວຫາຊະ. ຄັນພໍ່ເຖົ້າບຸຈັນໝົດບຸນໄປແລ້ວກໍບໍ່ດຶງເຂົາຊິຢ້ານ ບໍ່ຢາກຢູ່ເຮືອນຫັ້ນເລີຍ. ແມ່ນ ຕ້ອງໄດ້ຍ້າຍ ຕ້ອງໄດ້ຍ້າຍອອກມາ ເພື່ອວ່າຢູ່ເຮືອນສາວຕິກມັນກໍດີດອກ ກໍເປັນເຮືອນເກົ່າທີ່ເຂົາຢູ່ຕະຫຼອດຢູ່. ແຕ່ລາວຕຽງລາວນີ້ ບໍ່ໃສ່ກັບຜ້າເສື່ອ ເອົາໃສ່ເອົາ ຕຽງມັນນຸ່ງຍາກອີກ ມື້ໜຶ່ງກໍໄປຄລຸບ ໃສ່ຕຽງໃສ່ຜ້າເສື່ອຫັ້ນກໍແລ້ວ ກາງມຸ້ງໄປຫັ້ນລາວ ກໍແລ້ວໄປ ມຸ້ງເກົ່າລາວຫັ້ນແຫຼະ ລາວກໍເດີມມີມຸ້ງກາງຫັ້ນເນາະ ລາວກໍກາງຊຸມື້ກໍ ໂອ້ຍ ດີແລ້ວນີ້ ເອີ ຈື່ບໍ່ ຈື່ກັນບໍ່ ນີ້ນະ ແກ້ວນີ້ ຈື່ບໍ່? ເຮັດຫຍັງ? ນີ້ ຈື່ບໍ່? ຊື່ຫຍັງ? ຈື່ນີ້ ຊື່ຫຍັງ? ຈື່ບໍ່? ໂອ້ ຈື່ນະຮັກ ບໍ່ສາມາດເວົ້າໄດ້ ປາກບໍ່ໄດ້. ສູ້ໆເດີ ສູ້ໆເດີ ໃຫ້ຢູ່ກັນໄປດົນໆເດີ. ເອີ ລາວກໍອີຈື່ແຕ່ຮັກ ຢາກເວົ້າ ຢາກເວົ້າບໍ່ອອກກັນນີ້. ເມື່ອຍແຮງເນາະ. ຄືວ່າແນ່ ໂລກຊະລາເດ້ ເຮົາບວກກັບເປັນພະຍາດເດ້ ມີຕິດເຊື້ອໃນກະແສເລືອດ ແລ້ວກະອັກເສບປອດເນາະ ປອດອັກເສບ ຍັງອີກຕື່ມ ເບົາຫວານນະ ແມ່ນແລ້ວກໍ ມີອັນດັບທີໜຶ່ງລະແມ່ນປອດອັກເສບ ເຂົາໃສ່ໄລຍະສາມແລ້ວ. ສອງມາກໍເລື່ອງໝາກໄຂ່ຫຼັງນີ້ ໂອ້ ຊຸດໂຊມ ໝາກໄຂ່ຫຼັງຊຸດໂຊມ ໄລຍະສາມ. ສາມມາກໍເລື່ອງຕິດເຊື້ອໃນກະແສເລືອດ. ແລ້ວກໍສີ່ ກໍເລື່ອງໂລກຊະລານີ້ແຫຼະ ຮ່າງກາຍກໍອ່ອນເພຍໝົດລະ. ໂອ້ ມີສີ່ ມີໄຂ່ຫຼັງເດ້ເນາະ. ແມ່ນແຫຼະ. ຄວາມດັນກໍມີ ໄຂມັນນະບໍ່ມີ ຄວາມດັນ ຄວາມດັນ ມັນກໍໄປຕິດພັນກັນແນ່ ເພາະວ່າເປັນໂລກອັນນີ້ແລ້ວເນາະ. ມັນແຕ່ມາແຂນກວ່າ ແຕ່ມືມາທຳອິດຫຼາຍແລ້ວ. ແລ້ວເບິ່ງໜ້າເຮົາແຈ້ງຢູ່ຕອນນີ້. ແຈ້ງແລ້ວ ມັນຕາອອກກວ້າງແລ້ວເດນີ້. ແຕ່ວ່າປາກຍັງຄ້າງຢູ່ເນາະ ລາວຍັງຄ້າງ ກະຕ່າຍຄ້າງຢູ່. ໂອເຄ ຄົນຊິຖ່າຍຫຼາຍກໍບໍ່ໄດ້ແລ້ວ ແຖມໝໍກໍອີເວົ້າໃຫ້ ເວລາກັນພຽງກວ່ານີ້ເນາະ ລາວປານນັ້ນຄ່ອຍເບິ່ງຕອນບາງທີຖ້າພໍ່ເຖົ້າຈັນອອກໝໍມື້ນີ້ກໍຮັກດີ ອອກໝໍກໍຫາບໍ່ນຳ ເອົາຂີ່ລົດບໍ່ນຳເນາະ. ນັ້ນແຫຼະ ອັນນ້ອງແຕ່ງໃຫ້ນ້ອງຊາຍມາ ນ້ອງຊາຍຈະເປັນຜູ້ຂັບລົດ ແລ້ວນ້ອງຈະເອົາອັນພໍ່ເຖົ້າຈັນຢູ່ທາງນອກ ເພາະວ່າຄັນຢູ່ໃນຫ້ອງນີ້ ເວລາອັບນີ້ລົກປອດເນາະ. ເອີ ແມ່ນໂອ ມັນຈະ ລາວບໍ່ໄດ້ໃຫ້ ຢ້ານເຮົາຕິດເຊື້ອນຳຊ້ຳ. ແມ່ນ ປະຢູ່ນອກ ຄັນວ່າຕິດກໍໃຫ້ຕິດແຕ່ນ້ອງຜູ້ດຽວຊະ ເພາະວ່າຢ່າ ເປັນຊິແມ່ນມັນຢູ່ເປັນອາທິດນີ້ກໍປ້ອງກັນສຸດທີ່ແລ້ວ ບໍ່ຈັກລົງມືຫຍັງກໍປ້ອງກັນສຸດທີ່ເນາະ ແຕ່ວ່າຫຼີກລ່ຽງບໍ່ໄດ້ເລີຍ. ມີແຕ່ວ່າອັນນ່າ ຊອກຫຍັງໄປກັງເອົາ ເວລາຄັນຫາແດດນະ ຢ່າງຂີ່ໄປທາງຫຼັງກະບະ ມັນອາດຈະແດດ ມີໂອກາດມີແດດ ໜຶ່ງແດດຕົວເອງຫັ້ນແດ່ ແດດພໍ່ເຖົ້າຈັນແດ່. ວ່າຈະໃຫ້ນ້ອງຊາຍຂັບລົດ ເພາະເພິ່ນເອົາລົດທາງໝໍໄປກໍວ່າແລ້ວມັນກໍຈະໄດ້ ຄ່າໃຊ້ຈ່າຍ ໜັກ ໄປກໍມີນ້ຳມັນ ອັນນີ້ລົດເອົາມາກັບລາໆ ກໍບໍ່ໄດ້ຈ້າງຫຍັງ ກໍເອົາໃສ່ລົດກັບເລີຍ. ແຕ່ຫາກະຊິກັບແລ້ວເດ້ເນາະ ລົດກໍວ່າງເດ້. ຈັ່ງໃດນ້ອງຊາຍກໍຍັງວ່າງ ນ້ອງຊາຍຍັງໄດ້ໄປວຽກເທື່ອ ກໍຂຶ້ນມາເປັນມື້ວານ ເຮົາມາເອົາລົດໄປ. ຊັ້ນກໍພາປົບໄວ້ຍັງເອົາ ເນາະ ລາກັນໄປພຽງເທົ່ານີ້ທຸກຄົນເນາະ ຂອບໃຈນຳແມ່ຫຼາຍເນາະ ໂອ້ ຕ້ອງຂໍອະນຸຍາດເດີ ຊື່ແມ່ຫຍັງນີ້ແຫຼະ ລືມເນາະ ແລ້ວລູກຕ້ອງຂໍໂທດນະ ດຽວຈະຂໍນະ ເຊັກຂຶ້ນແຕ່ບັດນີ້ ຂອບໃຈຫຼາຍ ສະບາຍດີ.